ໂອເຄ ກາບສະບາຍດີພໍ່ແມ່ ໂອເຄທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເລີຍເນາະ. ມື້ນີ້ເຮົາມາຢູ່ໃນເກມ Minecraft ຄືເກົ່າເຊັ່ນເຄີຍ. ສະກິນກູໂຫຼດແລ້ວ ໄອ້ເหี้ຍ ສະກິນກູຫາກະໂຫຼດ ເຢັດເຄ. ເອົາລະ ມື້ນີ້ເຮົາຊິມາ ເອີຍ ບໍ່ແມ່ນ ຫຼັງຈາກ EP ກ່ອນບໍ່ ທີ່ເຮົາໄດ້ມາເຫັນໝູ່ບ້ານໄປ ແລ້ວຂ້ອຍກໍໄດ້ໄປຫຼິ້ນຕໍ່ຈາກຫັ້ນເລັກໆນ້ອຍໆເນາະ ຄືຈະມີ ດຽວຈະພາ ເຮີ້ຍ ດິນພັນ ດຽວຈະພາທຸກຄົນໄປສຳຫຼວດເບິ່ງວ່າ ໂອ້ຍ ສຽງແຮງວ່ະ ດຽວຈະພາທຸກຄົນໄປສຳຫຼວດເບິ່ງວ່າເຮົານັ້ນໄດ້ເຮັດອີ່ຫຍັງໄປແດ່ນະນະ. 30 ໂອເຄ. ກ່ອນອື່ນດຽວ ພິກແອັກກູຢູ່ໃນ ພິກແອັກກູຢູ່ໃນ ເອີ ຢ່າມາຂັບແມ. ວ່າ ຫຼັງຈາກ EP ກ່ອນເນາະ EP 1.5 ຫຼັງຈາກ EP ກ່ອນທີ່ເຮົາໄດ້ເຈີໝູ່ບ້ານໄປບໍ່ ນີ້ ແລ້ວຂ້ອຍກໍໄດ້ມາຖາງສ່ວນນີ້ອອກ ເພາະວ່າເຮົາຈະເຮັດບາງສິ່ງບາງຢ່າງໄວ້ຢູ່ບ່ອນນີ້ ຄືບ່ອນນີ້ນີ້ ບ່ອນເນີ້ຍ ກູແມ່ງຈະຖາງເບິດເລີຍອະ ບ່ອນນີ້ນະ ເອີ ເອົາເບິດເລີຍ. ແຕ່ພູເຂົາບໍ່ຖາງເລີຍ. ແລ້ວກະຄືຂ້ອຍໄດ້ໄປລົງເໝືອງມາ ໄດ້ເຫຼັກໄດ້ຫຍັງມາເລັກໆນ້ອຍໆເນາະ. ແລ້ວກະອັນເນີ້ຍ ກູໄປເຈີຢູ່ໃນສະປອນເນີເວີຍ ສະປອນເນີຊອມບີ້ທີ່ຢູ່ໃນເໝືອງອະ. ເໝືອງຢູ່ໃສວະ? ເໝືອງຢູ່ແຖວໆນີ້ ນີ້ໆໆ ເນີ້ຍ ເໝືອງຢູ່ນີ້. ເອີ ລືມຖ່າຍມາໃຫ້ເບິ່ງ ເອີ sorry sorry. ແລ້ວກະຈະມີຟາມເຮົາ ຟາມເຂົ້າຢູ່ຟາກພຸ້ນ ແລ້ວກະຟາມອ້ອຍ. ໂອເຄ ໃນ EP ນີ້ເຮົາຈະມາຍ້າຍ NPC ຈາກໝູ່ບ້ານມາຢູ່ບ່ອນນີ້ ເອົາຈັກສອງຄົນຈ້າງ ເອີ ເຮົາຈະຈ້າງ ກ່ອນອື່ນກໍຕ້ອງໄປຫາເຫຼັກ ເພາະເຮົາຈະເຮັດລາງລົດໄຟແມ່ນບໍ່? ໂອເຄ ເຫຼັກກູຢູ່ພຸ້ນ. ອໍ ຢູ່ນີ້ກໍມີ ເພາະວ່າເຮົາຈະໃຊ້ແຮງງານ ເອີຍ ບໍ່ແມ່ນນີ້ ເພາະວ່າເຮົາຈະຈ້າງເຂົາມາເຮັດວຽກ ໂດຍການຈ້າງເງິນເດືອນ 2 ລ້ານ 2 ລ້ານ 5. ເອີຍ ນອນບໍ່ໄດ້ວະ. ດຽວມື້ອື່ນເຊົ້າ ດຽວເຮົາຄ່ອຍໄປຍ້າຍ. ກ່ອນອື່ນນີ້ເຮົາຕ້ອງໄປຂັບລາງລົດໄຟກ່ອນ ເພື່ອຈັ່ງ ເອີຍ ບໍ່ແມ່ນດິ ກ່ອນອື່ນນະ ເຮົາຕ້ອງເຄຍພື້ນທີ່ອອກໃຫ້ເບິດກ່ອນ ເອີ ເຄຍພື້ນທີ່ກ່ອນ ດຽວເຮົາຄ່ອຍໄປຍ້າຍເພິ່ນມານີ້ ໄປ. ຄືນະ ເຮົາຈະເຄຍເບິດເລີຍເວີຍ ບ່ອນນີ້ນະ ຖາງເອົາແມ່ງເບິດນີ້ ໄອ້ສັດ ໄປ ຫຼາຍບໍ່? ດຽວ ຂໍອະນຸຍາດເຄຍພື້ນທີ່ແປັບ. A few moments later. ໂອເຄທຸກຄົນ ຫຼັງຈາກທີ່ເຮົາເຄຍພື້ນທີ່ໄປ ຄິດວ່າໜ້າຈະໄດ້ລະມັ້ງ ເພາະວ່າມັນກະຄ່ອນຂ້າງຈະກວ້າງລະ. ເຮົາຈະເຮັດເປັນ ເຂົາເອີ້ນຫຍັງ ເປັນແບບ ເປັນບ່ອນເຮັດວຽກຂອງເຫຼົ່າວິເລເຈີ. ນີ້ຈະເຮັດແບບເປັນບ່ອນຢູ່ເລີຍ ຄືຈະຕໍ່ຮົ້ວຂຶ້ນເປັນແບບເປັນກຳແພງ ກຳແພງເມືອງຈີນ ເອີຍ ບໍ່ແມ່ນ ເປັນກຳແພງແບບກຳແພງໄມ້ຂຶ້ນສີ່ຫຼ່ຽມ ແລ້ວກໍຊິລາກຂຶ້ນມານີ້. ໂອເຄ ແລະຕໍ່ໄປເຮົາຈະມາສ້າງທີ່ພັກຂອງພະນັກງານໃໝ່ຂອງເຮົາທີ່ຈະຍ້າຍມາເຮັດວຽກນຳເຮົານັ້ນເອງ. ເຮົາຈະໃຊ້ໄມ້ໂອກໃນການສ້າງ. ພໍບໍ່ວະ? ມັນຊິພໍບໍ່ວະ? ດຽວໆ ຈະຈຳນີ້ໄດ້ບໍ່? ຈຳເລີຍ. ໂອເຄ ເຮົາໜ້າຈະເຮັດເປັນ ເຮັດເລີຍກໍໄດ້ ເຮັດເປັນແບບ ໂອເຄ ຢູ່ຈັ່ງຊີ້ແຫຼະ ໜຶ່ງ ສອງ ສາມ ພໍແລ້ວມັ້ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ວອລ 20 ຄູນ 20 ໜ້າຈະໄດ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອີຍ ວາງຜິດ. ແມ່ນບໍ່? ນັບຖືກບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໄອ້ສັດເອີຍ ຕ້ອງເປັນໝ່ອງນີ້. ໂອເຄ 20 ຄູນ 20 ໜ້າຈະໄປອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 20 ຄູນ 20 ໜ້າຈະໄດ້ຢູ່ໃນຊ່ວງແລກໆ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄດ້ຢູ່ ໄດ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຊື່ບໍ່? ໄອ້ ເປະ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອໍ ເປະບໍ່? ເປະແຫຼະ ເປະຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕົວຂາເບິ່ງ ບໍ່ຈຳເປັນໄອ້ເหี้ຍ ໂອເຄ ແລ້ວຕໍ່ໄປເຮົາຈະເປັນ ເຮັດເປັນ ເຂົາວ່າ ອີ່ຫຍັງເກາະ ກຳແພງ ເອີ ກຳແພງ ແລ້ວກໍເທິງໆ ເຮົາໃສ່ເປັນຮົ້ວ ບ່ອນນີ້ ບ່ອນນີ້ນີ້ເຮົາໃສ່ເປັນຮົ້ວເບິດເລີຍ ເພາະວ່າເຮົາຈະກັນຊອມບີ້ໄວ້ ເຮົາຈະກັນໄວ້ເພື່ອແບບ ມັນມີໂຕອີ່ຫຍັງທີ່ແບບອາດຈະເປັນພິດເປັນໄພຕໍ່ກັບແຮງງານ ເອີຍ ຕໍ່ກັບຄົນງານຂອງເຮົາຫັ້ນນະ ອາດຈະບໍ່ດີກໍໄດ້. ເພາະສະນັ້ນເຮົາຈະຫາອີ່ຫຍັງໄປກັ້ນໄວ້ນະຈະ. ເຮົາກໍປາບ ປາບ ປາບ ເອົາກາຍມາບລັອກໜຶ່ງ. ອັນນີ້ເຮົາກໍຊິມາກັນ ເຮົາຈະມາກັ້ນໄວ້ ເຮີ້ຍ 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 ໃຄນະ? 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 ຈະຟ້ຽວເຫລອ? ຫື ຢ່າຫ້າວໄອ້ນ້ອງ ຢ່າຫ້າວ ດຽວມັນແຊກນອນ ບໍ່ຫຍັງດອກ. ດຽວຂໍເຄຍ ຂໍເຄຍບ່ອນນີ້ກ່ອນ. ຖ້າໃຜທີ່ຟັງມາຮອດຈົນຕອນນີ້ແລ້ວ ຮູ້ສຶກວ່າສຽງແປກໆ ກໍຂໍໂທດຂໍອະໄພນຳ ເພາະວ່າຮູ້ສຶກເຈັບຄໍໃນຊ່ວງນີ້ ອາກາດມັນຮ້ອນ ແລ້ວແບບກິນນ້ຳໜ້ອຍ ແລ້ວຄໍມັນແປກໆ ຄໍມັນແຫ້ງຫັ້ນນະ. ກໍຕ້ອງຂໍໂທດຂໍອະໄພນຳທຸກຄົນເນາະ. ຕໍ່ໄປເຮົາຈະໄປຂັບລາງລົດໄຟ ມາ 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 ເຮົາມີເຫຼັກພໍບໍ່ວະ? 30 30 ມາພໍບໍ່? 30 ລາງລົດໄຟມັນໃຊ້ເຫຼັກຈັກກ້ອນວະ? ລາງລົດໄຟມັນໃຊ້ເຫຼັກຈັກກ້ອນ? ອ້າວ ລາງລົດໄຟມັນຄາບຈັ່ງໃດ? ເນີ້ຍ ຄາບແຕ່ລົດໄຟໄດ້ ມັນຄາບລາງລົດໄຟບໍ່ໄດ້ວະ? ອໍ ອໍ ສັດ ກູບໍ່ເຫັນ ເຮັດແມ່ ເຮົາໃຊ້ເຫຼັກຫົກກ້ອນໃນການຄາບ. ຖ້າໃຊ້ເຣດສະໂຕນນີ້ມັນ ໂອ້ ມັນຕ້ອງໃຊ້ທອງ ໃຊ້ທອງ. ເອີຍ ທອງເຮົາມີຢູ່ຕົວະ ເດ້. ອຸ້ຍ ທອງເຮົາມີຢູ່ ເຫຼືອເຟືອ ເຫຼືອເຟືອ 18 ພໍແລ້ວມັ້ງ ໃນການຕ້ອງການເຮືອນຳ. ເອີ ໄປ ຕໍ່ໄປແມ່ນເຮົາຈະໄປເອົາຊາວບ້ານເນາະ ມາວາງໄວ້ນີ້ ມາວາງໄວ້ຕົວນີ້. ເຮົາຈະໄປຍ້າຍ ເອີ ເຮົາຈະໄປຍ້າຍຊາວບ້ານ ໄປຍ້າຍ ຕົກໃຈ ເຮົາຈະໄປຍ້າຍທີ່ຢູ່ຂອງຊາວບ້ານມາວາງໄວ້ທີ່ຢູ່ອາໄສໃໝ່. 30 ອັນພໍບໍ່ວະ? ເຮົາຈະເອົາຕັ້ງແຕ່ບ່ອນໃດ? ແຕ່ບ່ອນນີ້ແຫຼະ ໄປ. A few moments later. ແຜນເຮົາກໍຄື ເຮົາຊິໃຫ້ຊາວບ້ານເນາະ ນັ່ງເຮືອ ແລ້ວເຮົາກໍຊິໃຫ້ເພິ່ນຂີ່ລາງລົດໄຟເຮົາ ນັ່ງເຮືອມາຂີ່ລາງລົດໄຟນະ ມຶງເກັດບໍ່? ດຽວໆ ຂໍຕັດໄມ້ກ່ອນ. ເຮົາຕ້ອງການໄມ້ມາເຮັດເປັນບ່ອນແບບ ບ່ອນທີ່ເຮັດລົດໄຟ. ເຮົາຈະມາວາງ ຖືກບໍ່ວະ? ສະຖືກບໍ່ວະ? ອ່ະ ເຮົາຈະເຂົ້າໄວ້ນີ້ ເຮົາຈະເອົາເຂົ້ານີ້ເລີຍ. ດຽວລອງກ່ອນ ໄອ້ເຄຍ ດຽວມັນບໍ່ເວີກ. ເລີ່ມປະຕິບັດການຫາຊາວບ້ານ. ເອົ້າ ໂອ້ຍ ເພິ່ນນັ່ງສອງຄົນນະ ຜູ້ໜຶ່ງ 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 ໃຜກໍໄດ້ຜູ້ໜຶ່ງ ຜູ້ໜຶ່ງ ຜູ້ໜຶ່ງ ເອີ ອາຮາ ໂອ້ ມັນເປັນດິນອັນນີ້ບໍ່ໄດ້ ເຮຍ ຊິບຫາຍລະ ມັນຂຶ້ນດິນອັນນີ້ບໍ່ໄດ້ຫວາ ກູຕ້ອງໄດ້ແບບ ໂອ້ຍ ເຮຍເອີຍ ພວກກູບໍ່ໄດ້ມາ ເລື່ອງຫຼາຍ ເຮຍ ມັນເລື່ອງມາກແທ້ຫວາ ເລື່ອງຫຼາຍເກີນ ໂອ້ຍ ໂອເຄ ບໍ່ເປັນຫຍັງ ເພື່ອແຮງງານ ເອີຍ ບໍ່ແມ່ນ ເພື່ອອັນນີ້ເຮົາເຮັດໄດ້. ມາເຮຍ ບອກວ່າມຶງຊິບໍ່ຕິດເລີຍລະ ມາ ເອີຍ ເອີຍ ມຶງເຂົ້າໄປດີ ນັ່ງ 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 ໄປ let's go. ເຮົາໜ້າຈະເອົາສອງຄົນໜ້າຈະພໍ. ໄປຜູ້ໜຶ່ງ ໃຜກໍໄດ້ ໄປ ຂຶ້ນໄປ ຂໍຂຶ້ນລາງລົດໄຟໃຫ້ກູແດ່ ມຶງອະ ຂຶ້ນໄປ ເຮຍ ຢ່າແນມໜ້າກູ ຂຶ້ນໄປ ຂໍຮ້ອງ. ເອີຍ ດຽວມັນຂຶ້ນບໍ່ໄດ້ຫວາ ດຽວ ເອີ ເອີ ເຮຍ ໂອ້ my god ໄປແລ້ວຄົນໜຶ່ງ. ໄປແລ້ວ ນີ້ ເຫຼືອຜູ້ໜຶ່ງ ໄປ ໄປ ເອີ ເອີຍ ຊາວບ້ານກູ ຖ້າເປັນໄປໄດ້ນະ ຂໍຈັກອີກຄົນໜຶ່ງສອງຄົນ. ບອກເລີຍວ່າເປັນການທີ່ແບບລຳບາກຫຼາຍໃນການທີ່ຈະຍ້າຍ NPC ມາ. ຮຽບຮ້ອຍ ອອກໄປ. ເຮົາຊິມາວາງຕຽງ ເຮົາຊິວາງຢູ່ກາງນີ້ແຫຼະ ໜຶ່ງ ສອງ ສາມ ສີ່ ອາຊີບ ເຮົາມາສາມຕົວແມ່ນບໍ່? ຕົວຄາບ ຕົວຄາບ ກູຢູ່ໃນ ຕົວຄາບ ປຶບ ໂອເຄ ເກັບເຄື່ອງແປັບ. ໂອ້ ແມ່ນຫຍັງບໍ່ຊົ່ວໃນໂຕນີ້. ຮົ້ວ ຮົ້ວເຮົາຢູ່ໃສ? ໂອເຄ ເຮົາກໍຊິມາໃຫ້ອາຫານ ເອົາໄປ. ເອົາເລີຍທຸກຄົນ ສຳລັບຄລິບນີ້ຄິດວ່າກໍຂໍຈົບພຽງເທົ່ານີ້ກັນກ່ອນເນາະ ໄວ້ເຈີກັນໃໝ່ຄລິບໜ້າ. ຄລິບໜ້າເຮົາໜ້າຈະໄປ ເຮົາໜ້າຈະຂະຫຍາຍພື້ນທີ່ເພີ່ມ ຄິດວ່າ EP ໜ້າ. ໂອເຄ ສຳລັບ EP ນີ້ກໍຂໍຈົບພຽງເທົ່ານີ້ກັນກ່ອນເນາະ. ບາຍບາຍ see you later.